ເຮັດ ຂອງຫວານ ໂຮງທານ ເປັນຂອງຫວານເນາະ ຈະເອົາໄປແຈກອັນຜູ້ເຖົ້າຜູ້ແກ່ ແຈກຄົນທີ່ໄປງານແຫຼະພີ່ນ້ອງ ຢູ່ວັດບ້ານຄຳແສງເອງນະພີ່ນ້ອງເນາະ. ງານໄຫຼສົບຫຼວງພໍ່ເນາະ. ຊິເອົາຂອງໄປຖວາຍພະເພິ່ນກ່ອນປະ. ແສງວັນໃຫຍ່ ກໍອະນຸໂມທະນານຳປັດໄຈ 100,000 ກີບ ກໍສາທຸ ຂໍອະນຸໂມທະນານຳ. ໄປອັນນີ້ກ່ອນ. ສະບາຍດີພີ່ນ້ອງ ກາບທັກທາຍສະບາຍດີເດີ. ພົບພໍ້ກັບບ່າວຄຳແສງມານາຄືເກົ່າພີ່ນ້ອງ. ມື້ນີ້ກະມີຂ່າວດີເນາະ ແລ້ວກະບໍ່ທັນແລ້ວແຫຼະ ວ່າຊິເວົ້າເລື່ອງອັນກິນທານ ເລື່ອງໂຮງທານເນາະພີ່ນ້ອງເນາະ. ກະມື້ນີ້ ຍັງທັນຢູ່ໃດ ເຂົາຊິງານຄືເກົ່າຢູ່. ງານກະງານຕອນແລງນີ້ແຫຼະ ນີ້ຈັກໜ່ອຍນີ້ພີ່ນ້ອງ. ມື້ນີ້ກະຊິພາກັນລົງວັດເນາະ ນ້ອງລັດເພິ່ນເຮັດ ເອີ້ນວ່າເຮັດ ຂອງຫວານ ໂຮງທານ ເປັນຂອງຫວານເນາະ ຈະເອົາໄປແຈກອັນຜູ້ເຖົ້າຜູ້ແກ່ ແຈກຄົນທີ່ໄປງານແຫຼະພີ່ນ້ອງ ຢູ່ວັດບ້ານຄຳແສງເອງນະພີ່ນ້ອງເນາະ. ກະເປັນງານ ເອີ້ນວ່າງານໄຫຼສົບຫຼວງພໍ່ເນາະພີ່ນ້ອງເນາະ. ໄຫຼສົບຫຼວງພໍ່ ກໍຄືຫຼວງພໍ່ຢູ່ວັດບ້ານຄຳແສງນີ້ ເພິ່ນເສຍເນາະພີ່ນ້ອງ. ເປັນຫຼວງພໍ່ ອາຍຸເພິ່ນກໍຮ້ອຍເທົ່າໃດແຫຼະ 113 ບໍ່ ຫຼືຮ້ອຍເທົ່າໃດ ປະມານ 110 ນີ້ແຫຼະ ປະມານ 110 109 110 110 ນິດໆເນາະພີ່ນ້ອງ. ເພິ່ນເສຍຢູ່ວັດນີ້ແຫຼະພີ່ນ້ອງ ເສຍແລ້ວກະເຂົາເອີ້ນວ່າຄົບງັນເນາະ. ແມ່ນ ເຮັດພິທີໄຫຼສົບຫຼວງພໍ່ເນາະ. ມື້ນີ້ເປັນມື້ໄຫຼພີ່ນ້ອງ ເປັນມື້ອັນເຜົາ ເຜົາສົບ ເຜົາສົບຫຼວງພໍ່ ຫຼວງປູ່ຫຼວງພໍ່ຢູ່ວັດພີ່ນ້ອງ ມື້ນີ້ເນາະ. ແມ່ນ ກໍເລີຍເປັນມື້ສຸດທ້າຍວ່າຊັ້ນຊະ ເພິ່ນເກັບມາໄດ້ 10 ປາຍມື້ແລ້ວ ເກັບສົບໄວ້ ເອົາໄວ້ໃຫ້ລູກສິດລູກຫາເພິ່ນມາຄາລະບູຊາເນາະ ມາຫຍັງຫຼາຍໆຢ່າງພີ່ນ້ອງ. ກະມື້ນີ້ນ້ອງລັດເພິ່ນກະເຮັດໂຮງທານເນາະ ເຮັດກັບປ້າ ເຮັດກັບປ້າເພິ່ນເນາະ ແລ້ວກະຫຼາຍຄົນເຕີບພີ່ນ້ອງ ສາມສີ່ຄົນກັບຫຼານເນາະພີ່ນ້ອງ ໂຮມເງິນກັນເກັບກັນຜູ້ລະແສນ ສອງແສນ ສາມແສນ ເກັບກັນຜູ້ເລັກຜູ້ນ້ອຍເນາະ ກະຊິເຮັດໂຮງທານພີ່ນ້ອງ. ເອົາໄປສົ່ງແລ້ວແຫຼະຕອນນີ້ຫັ້ນ ອັນ ໄປສົ່ງໃຫ້ ມີຫຍັງແດ່ ມີວຸ້ນ ວຸ້ນບໍ່ ເອີ້ນວຸ້ນບໍ່ ວຸ້ນກັບເຂົ້າສັງຂະຍາ ວຸ້ນກັບເຂົ້າສັງຂະຍາພີ່ນ້ອງ ປະມານວຸ້ນປະມານ 100 ເປັນເຂົ້າຜັດ ມີຫຼາຍໂຮງເນາະ ເຂົາລວມກັນເປັນຫຼາຍກຸ່ມ ເຂົາກໍເຮັດເຂົ້າຜັດເຂົ້າຫຍັງພີ່ນ້ອງ. ນ້ອງລັດເພິ່ນກໍເຮັດວຸ້ນຈັກກ່ອງ 140 ປາຍ ບັດເຂົ້າສັງຂະຍາເດ້ ປະມານ 80 ປາຍ ຊິເອົາໄປ ລວມເປັນ 200 ຊິເອົາໄປແຈກໄປທານຢູ່ວັດພີ່ນ້ອງເນາະ ໃຫ້ຜູ້ເຖົ້າຜູ້ແກ່ ໃຫ້ລູກຫຼານຄົນທີ່ໄປງານແຫຼະພີ່ນ້ອງ ເຮົາກໍຊິໄປຢາຍໆໆໆໃຫ້ນະ ຢູ່ວັດເນາະ. ຕອນນີ້ກໍເອົາໄປສົ່ງໃຫ້ແລ້ວ ດຽວເຮົາພາກັນ ອັນນີ້ແຫຼະ ອາບນ້ຳອາບໃນ ຕຽມຢູ່ຄົວກິນ ແລ້ວກໍຊິພາກັນອອກໄປນະພີ່ນ້ອງ. 9 ໂມງ ເຂົາໄຫຼສົບ ເຂົາໄຫຼສົບ 9 ໂມງພີ່ນ້ອງ. ກໍມີອັນໝໍລຳເລື່ອງນຳພີ່ນ້ອງ ມີໝໍລຳເລື່ອງນຳຢູ່ວັດ ແລ້ວກໍມີແຕ່ໝໍລຳເລື່ອງແຫຼະເນາະ. ແມ່ນ ກັບບ່ອນຂອງຢູ່ຂາຍກິນ ບ່ອນອັນຮ້ານຂາຍເຄື່ອງຂາຍຂອງ ດິນໝາກອີເຕົາຫັ້ນແຫຼະພີ່ນ້ອງ ບໍ່ອຶດຫຼາຍເນາະ ຄົນໜ້າຈະເຕັມເລີຍແຫຼະພີ່ນ້ອງ. ດຽວເຮົາກໍຊິພາກັນອອກໄປເນາະ ຜູ້ໃດຢາກອຸປະໂມທະນາກໍສາມາດສົ່ງມາໄດ້ເນາະພີ່ນ້ອງເນາະ ຕິດຕໍ່ມາເນາະ. ເພິ່ນຍັງຊິເຮັດທາດຢູ່ເດ້ ທາດປູ່ຢູ່ເດ້. ເພິ່ນຊິເກັບກະດູກ ແລ້ວກໍເຮັດທາດເຮັດຫຍັງ ອາຍຸຫຼາຍຢ່າງ 119 ຍັງໃກ້ອີ່ແມ່ 119 ປີເນາະ. ຫຼວງພໍ່ເຫຼືອງ ຫຼວງພໍ່ເຫຼືອງ ຫຼືວ່າຫຼວງປູ່ເຫຼືອງນະພີ່ນ້ອງເນາະ ບ້ານເຮົາ ລາວກໍເຖົ້າແຮງແລ້ວແຫຼະ 119 ປີເນາະ ກໍຖືວ່າເຖົ້າ ສອງຊົ່ວຄົນພຸ້ນແຫຼະ. ເຮັດງານຢູ່ວັດເນາະ. ໄປພີ່ນ້ອງ ດຽວຄຳແສງຊິພາພີ່ນ້ອງໄປເລາະໄປເບິ່ງໄປຊົມນຳກັນເນາະ ວ່າຊິເປັນຈັ່ງໃດເນາະ. ຕອນນີ້ກະ ຄົນຊິໜ້ອຍຊິຫຼາຍ ດຽວໄປເຈີກັນຢູ່ວັດພຸ້ນແຫຼະ ດຽວໄປເຈີກັນຢູ່ວັດເນາະ. ຕອນນີ້ກະຊິພາກັນກະກຽມກ່ອນ ໄປ. ອາບນ້ຳໄດ້ ເພາະວ່າເອົາໄປສົ່ງເບິດແລ້ວເດ້ ມີແຕ່ອາບນ້ຳແລ້ວກໍໄປ. ສະບາຍດີພີ່ນ້ອງ ມື້ນີ້ກໍວຸ່ນວາຍແດ່ຈັກໜ່ອຍ. ຄຳແສງກັບທີມງານເນາະ ພາກັນເຮັດອັນໂຮງທານ ພາກັນເຮັດໂຮງທານ. ເອົາໄປໜັກເລີຍຮະ ໄປນຳໝົດ ຄັນຊິໄປກັນນະ ນີ້ບໍ່ແມ່ນເບົາເດ້ນີ້ໄດ໋. ໄປພຸ້ນ ໄປໄດ້ ໄປພຸ້ນນີ້ ມັນບໍ່ໄຫວ. ໂອ້ຍ ໄປບູຊານະ ຄຸນນະ. ຊິເອົາຂອງໄປຖວາຍພະເພິ່ນກ່ອນປະ. ຄົນໂຄດຫຼາຍ. ເອກ ອັນນັ້ນບຸນໄປ ອັນນັ້ນກັນຍາ ບໍ່ທັນແຈກ ໄປອັນນັ້ນກ່ອນ. ດຽວເຮົາມາເສຍ ຈະໜ້ອຍເນາະ ຈະໜ້ອຍ. ຄົນຖ້າເບິ່ງ ຄືວ່າໄປເອົາມາອີກ ມານີ້ຍ່າງໂຄດໄວເລີຍ. ເອົາມາແຕ່ເວັດວ່າຊິແຈກຢູ່ຫັ້ນ ແຕ່ວ່າຄົນມັນເຕັມ ມັນອັ້ນຫຼາຍຢູ່ຫັ້ນ ກໍເລີຍຍ້າຍມາແຈກໃຫ້ຜູ້ເຖົ້າຢູ່ ເອົາຂອງມາກິນໃຫ້ເຮົາທັງໝົດ ຈັກໄປໃສ ໃຫ້ບໍ່ທັນຊ້ຳ ໄປເອົາບ່ວງບໍ່ໄດ້ຢ່າ. ໄດ້ຈັກໂມງ ດຽວຊິເອົາມາຖວາຍພະເພິ່ນກ່ອນເນາະ ແລ້ວຈັ່ງຊິເອົາໄປເນາະ ແຈກເພິ່ນ ແຈກຜູ້ເຖົ້ານຳນີ້ແຫຼະ ຢູ່ແຖວໆນີ້. ຊົນລະທານຄືຊິບໍ່ຕົກດອກມື້ນີ້ ຕົກກໍຕົກບ່ອນອື່ນພຸ້ນລະ ບໍ່ຕົກມາທາງເຮົາດອກ ຊິໄດ້ເຮັດເລື່ອງເຕັມອົກເຕັມໃຈຢູ່ດອກເນາະ. ໃຈເຢັນເດີພໍ່ແມ່ພີ່ນ້ອງ ພໍ່ໃຫຍ່ແມ່ໃຫຍ່ ລູກໆຫຼານໆ ຄ່ອຍເປັນຄ່ອຍໄປ. ດຽວລໍໃຫ້ອັນເພິ່ນເຮັດພິທີແລ້ວ ທຳພິທີແລ້ວຈັ່ງຊິໄດ້ຍ້າຍອັນນີ້ເນາະ ຍ້າຍຂອງທານເພິ່ນໃຫ້ແມ່ອອກ ພໍ່ອອກ ຜູ້ເຖົ້າຜູ້ແກ່. ນຳດວງຈິດວິນຍານ ຈານຫາຜູ້ເລື່ອງເລົ່າເນາະ ກ່ອງໂຟມເປົ່າ ທ່ຽວ ຊ່ຳຊິທ່ຽວນະມື້ນີ້ ຈົດໃສ່ພາບ ນັບໃສ່ປຶ້ມໄວ້ຄັກແນ່ ບັດແລ້ວຄູບາອາຈານໂຄສົກເພິ່ນກະຊິອ່ານໃຫ້ຕາມທີຫຼັງເນາະ ໃຈເຢັນໆນຳກັນ ລົງເຮືອລຳດຽວ ອັນນີ້ຄືໜ້າຮ້ານໝໍລຳເລື່ອງ ຢ່າຫຼົງບາດຈອດ ຢ່າບອດບາດເຖົ້າເນາະ ຜູ້ເຖົ້າເພິ່ນມາປູສາດຖ້າແຫຼະ ສະຫຼະເດີ ຢ່າຟ້າວຫວັງອົກ ຢ່າຟ້າວຕົກໃຈ ເຫຼືອຈ່າຍຕະຫຼອດ ແຈກແລ້ວ ຕະຫຼອດໄປໂດຍ ແຊງມາບໍ່ທັນຊ້ຳ ສາທຸ ແລ້ວກໍແມ່ອອກ ເອົາມາກໍໄດ້ ແມ່ອອກບອກຊື່ກໍໄດ້ ແດກຄົນລະອັນສອງອັນນະ. ແຈກໃຫ້ຜູ້ເຖົ້າຢູ່ເທິງພີ່ນ້ອງ ຢູ່ລຸ່ມເດັກນ້ອຍຢາກໄດ້ຫຼາຍຢູ່ ແຕ່ວ່າບໍ່ທັນ ບໍ່ພໍກັນ ຄົນຫຼາຍໂພດ ມັນແໜ້ນ ບໍ່ມີບ່ອນຊິອັນນັ້ນເນາະ ກໍເລີຍມາແຈກໃຫ້ ມາຖວາຍພະ ແລ້ວກໍມາແຈກໃຫ້ແມ່ອອກ ພໍ່ອອກຢູ່ເທິງວັດເນາະ. ທອງຈັນ ໂມທະນາເປັນປັດໄຈ 100,000 ກີບບໍ່ ແລ້ວໃຜອີກ ຊື່ຫຍັງ? ນາງເລັກ ຍັງມີອີກພີ່ນ້ອງ ຍັງມີອີກ ນາງເຫຼືອງ ເຜົ່າໝໍ້ ໂມທະນາປັດໄຈມາ 400,000 ກີບ ນ້ຳສອງແພັກ ກະສາທຸ ເອົາມານຳກໍໄດ້ແມ່ ຄຳຍັງເຂົ້າມາກໍໄດ້. ໂອ້ ໃຜແຫຼະ ເອົາ ສາທຸ ຂໍໂມທະນານຳຄອບຄົວແມ່ຫຍັງເນາະ ເອົາໄວ້ ເອົາໄວ້ ໃຜໄປເອົາ ໄປເອົາແລ້ວບໍ່? ແມ່ອອກເກັດ ບ້ານນາຫ້ອງຂາມ ອະນຸໂມທະນາມາເປັນປັດໄຈ 50,000 ກີບ ບໍ່ໄດ້ຍິນນະ ສາທຸ ແມ່ອອກເພັດ ແຈກແລ້ວເບິດແລ້ວພີ່ນ້ອງ ມີເຂົ້າສັງຂະຍາກັບ 100,000 ກີບ ກະສາ ກັບວຸ້ນ ແມ່ອອກຫຍັງເນາະ ເຂົ້າສັງຂະຍາກັບວຸ້ນແຈກແລ້ວ ບ້ານນາຫ້ອງຂາມ ອະນຸໂມທະນາເປັນປັດໄຈ ເບິດແລ້ວ ສອງກະຖາງໃຫຍ່ພີ່ນ້ອງ ສາທຸ ແມ່ອອກຫຍັງເນາະ ຍັງອັນເຂົ້າຜັດຂອງອັນ ພໍ່ເກິ່ງ ບ້ານນາຫ້ອງຂາມ ອະນຸໂມທະນາເປັນປັດໄຈ ເຂົ້າຜັດເຂົາຊິມາແຈກນຳ 50,000 ກີບ ກະສາ ຄຳແສງໂຈມມານຳທາງ ອັນເຂົາຫຍາດກະທຶກກະທຶກ ໝໍລຳເລື່ອງແລ້ວເດີ ຈັດການເລີຍລູກ ຄັບ ເອົາ ມາເລີຍ ມາຕໍ່ເລີຍ ແລ້ວກໍພວກແມ່ອອກ ແມ່ຫຍັງເນາະ ກະສາທຸ ໃຫ້ມີແຕ່ໂຊກ ມີແຕ່ໄຊ ມີແຕ່ລ່ຳ ມີແຕ່ລວຍເດີແມ່ເດີ ກະສາທຸ ແມ່ອອກຫຍັງເນາະ ແມ່ອອກແປ້ ບ້ານໜອງບົວນ້ອຍ ອະນຸໂມທະນາມາເປັນປັດໄຈ 100,000 ກີບ ກະສາທຸ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ໃຫ້ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ກະມາຕໍ່ເດີ ຄອບຄົວແມ່ອອກຫຍັງເນາະ ແຈກເຂົ້າຜັດ ແມ່ອອກວິນ ມາແຕ່ບ້ານໃດເນາະແມ່? ບ້ານນາຫ້ອງຂາມ ອະນຸໂມທະນາມາເປັນປັດໄຈ 50,000 ກີບ ກະສາທຸ ແມ່ອອກຫຍັງອີກເນາະ? ແມ່ອອກສອຍ ນາຫ້ອງຂາມ ອະນຸໂມທະນາມາເປັນປັດໄຈກະ 50,000 ກີບ ກະສາທຸ ອາຍຸໝັ້ນຂວັນຍືນ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີແມ່ເດີ ສາທຸ ກໍຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາ ພາກັນ ອະຫຍັງນີ້ ທຳບຸນເນາະ ພົມມະໂຄ ພົມມະໄທ ພົມມະໄທ ບ້ານໜອງບົວນ້ອຍເນາະ ແລ້ວກໍເປັນເຈົ້າພາບເຈົ້າສັດທາ ອະນຸໂມທະນາຊອງ 50,000 ກີບ ກໍຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາ ທາງແມ່ອອກໄມ ໄຊຍະວົງ ບ້ານໜອງບົວນ້ອຍ ເປັນປັດໄຈຢູ່ 100,000 ກີບ ກະສາທຸ ກໍຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາ ບ້ານແມ່ທາພອນ ນ້ຳຂາວ ອະນຸໂມທະນາເປັນປັດໄຈ 50,000 ກີບ ກະສາທຸ ເປັນປັດໄຈຢູ່ 100,000 ກີບ ກໍຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາ ແມ່ອອກນາ ປ້າພົງ ສີວິໄລ ອະນຸໂມທະນາເປັນປັດໄຈ 100,000 ກີບ ກະສາທຸ ກໍເປັນປັດໄຈຢູ່ 50,000 ກີບ ສາທຸ ຕອນນີ້ເຮົາກໍຊິເອົາຫຼອດຈັນໄປວາງຢູ່ໂຄກອູ່ເນາະ ຫຼັງຈາກທີ່ເຮົາແຈກ ໄປເຫັນຄົນ ບັດເປົ່າເດ້ ຄືບໍ່ໃຫ້ລາວໄປເອົາ ບ່າວ ໄປອັນນີ້ ໄປເອົາ ໄປບູຊາອັນນີ້ ໄດ້ຊື້ໄມ້ຄ່ອຍບໍ່? ໃຜຊິໄປມາ ເຈົ້າໄປມາບໍ່? ງ່າຍເດ້ ໄປໝູ່ເອົາໄໝ? ໄປເອົາ ນີ້ຢູ່ດີໆນີ້ ເອົາປະ ເອົາໄປວາງແລ້ວບໍ່? ວາງແລ້ວ ໂອ້ຍ ຈະພໍລາວຈັ່ງຢູ່ນີ້ ນັ້ນແຫຼະ ໂອ້ຍ ຂ້ອຍກຳລັງຮູ້ນີ້ນີ້ ຈະມາໄປນີ້ ເອີ ຄັກແລ້ວ ໂອ້ຍ ຈະພໍວ່າຫາຍຕັ້ງແຕ່ມາ ເອີ ມັນຈັ່ງຢູ່ນີ້ ສວຍດີເນາະ ເອີ ຫັ້ນແຫຼະ ບ້ານໃດເນາະ? ບ້ານຄົງສະຫວັນ ອະນຸໂມທະນາເປັນປັດໄຈ 100,000 ກີບ ກະສາທຸ ຂໍໃຫ້ເປັນທານທິບທານແກ້ວ ທານອັນປະເສີດ ໃຫ້ສຸກກາຍສະບາຍໃຈ ພະລະນາໄມ ກໍຂໍໃຫ້ແຂງແຮງເດີ ສາທຸ ມາຕໍ່ດ້ວຍຄອບຄົວແມ່ອອກນີ້ເນາະ ແມ່ອອກນ້ອຍ ບ້ານໃດ? ບ້ານໜອງບົວ ອະນຸໂມທະນາ ເອົາ ຂໍສຽງຕົບມືສວດໆໃຫ້ທັງທ່ານເລຂາພັກເດີພີ່ນ້ອງເດີ ຂໍສຽງຕົບມືສວດໆໃຫ້ເພິ່ນ ໂອ້ໂຫ ໄດ້ ເອີ ແມ່ນບໍ່? ເອົາ ເລຂາ ງານໄຫຼສົບຫຼວງພີ່ ຫຼວງພໍ່ເນາະ. ບາດ. ງານໄຫຼສົບຫຼວງພໍ່ຢູ່ວັດບ້ານບຶກຂາມ ພີ່ນ້ອງ ວັດບ້ານຄຳແສງນີ້ແຫຼະ. ໝໍລຳເລື່ອງຢຸດຊົ່ວຄາວເນາະ ເພາະວ່າໄຫຼສົບຫຼວງພໍ່ກ່ອນ ແລ້ວຈັ່ງດຳເນີນການຕໍ່ອີກ ພີ່ນ້ອງ. ຢາກໍເປັນການຈູດຄຸເນາະ ເປັນພະໄວ້ອາໄລ. ແຕ່ວ່າເນາະ ໃນບາງເພງມັນເປັນເພງທີ່ສຸດເນາະ ເປັນສີ່ ເຂົາຈະມາກອດ ມາເຕະກອດ. ເບຣກ ເບຣກ 103 ເບຣກ ເບຣກມາບໍ່ຈັກສະໝໍ 103 ບໍ່ແມ່ນເບຣກທີ່ອາຈານບໍ? ໄຟໂຄດແຮງເລີຍ. ອາຍຸເພິ່ນ ຕອນນີ້ນັກດັບເພີງກໍມາເນາະ. ທາງອາຈານດົນຕີເຮົາພຽງພ້ອມແລ້ວໄປ ເພິ່ນວ່າໃຫ້ ໂຄສົກເຮົາເປີດຕໍ່ ບາດນີ້ຜູ້ໃດຕໍ່ຂຶ້ນມາ ຍາວກັນຕໍ່ ເທົ່ານັ້ນ. ເຈົ້າ ຫຼືວ່າເນາະ ເຂົ້າສູ່ລາຍການ ລາຍການຄອນເສີດເນາະ ມອບໃຫ້ກັບພີ່ນ້ອງເນາະ ພົບປະສັງສັນ ມອບໃຫ້ເປັນຄວາມມ່ວນຄວາມຊື່ນ ຝາກຕ້ອນໃຫ້ກັບພີ່ນ້ອງເນາະ. ເອົາ ພົບກັບເຂົາຄົນນີ້ເນາະ ພະເອກອະນຸສິດ ມິດປະຊາ ສວດໆ ຕ້ອນຮັບແດ່ພີ່ນ້ອງ. ຂໍໂມທະນານຳພໍ່ອອກດຳບ້ານແສງວັງໃຫຍ່ ກໍໂມທະນາເປັນປັດໄຈ 100,000 ກີບ ກໍສາທຸ ຂໍໂມທະນານຳແມ່ອອກອີກເນາະ ແມ່ອອກໄກ່ ບ້ານໃດ? ບ້ານພະນວນ ມາເປັນປັດໄຈ 50,000 ກີບ ກໍຂໍໂມທະນານຳ